າຍດີ. ສະບາຍດີ, ມື້ນີ້ພວກນ້ອງນັກສຶກສາ B315 ຈະມາສຳພາດນັກສຶກສາດ້ວຍກັນກ່ຽວກັບບໍລິຫານຄວາມສ່ຽງ. ເຊິ່ງມື້ນີ້ຂ້າພະເຈົ້ານາງ ແຄຕິນາ ກຸນລະວົງ. ຂ້າພະເຈົ້ານາງ ແຕງ ມະນີລາ. ຂ້າພະເຈົ້ານາງ ພູວຽງ ຈັນທະຄູນ. ຂ້າພະເຈົ້ານາງ ນີລະວັນ ຈັນທະຄູນ. ຂ້າພະເຈົ້ານາງ ພິໄລວັນ ພູປະເສີດ. ຂ້າພະເຈົ້ານາງ ວັນມະນີ ບຸນພັນ. ເຊິ່ງການສຳພາດຈະເປັນຈັ່ງໃດນັ້ນ ເຊີນເຮົາໄປຮັບຊົມພ້ອມກັນເລີຍ. ໄປເລີຍ ໄປເລີຍ. ສະບາຍດີ. ສະບາຍດີ, ມື້ນີ້ເຮົາຈະມາສຳພາດນັກສຶກສາຢູ່ ສທພ ດ້ວຍກັນ ເຊິ່ງເຮົາຈະມາຮູ້ກ່ຽວກັບວິຊາບໍລິຫານຄວາມສ່ຽງໃຫ້ເຂົ້າໃຈຂຶ້ນຕື່ມອີກ ເຊິ່ງຈະເປັນແນວໃດນັ້ນ ກ່ອນອື່ນໝົດກໍຢາກໃຫ້ແນະນຳຊື່ ຮຽນຢູ່ຫ້ອງໃດ? ຂ້ອຍມີຊື່ວ່າ ຊົງສິດ ສີສຸວັນ ເຊິ່ງຕອນນີ້ກໍຢູ່ຫ້ອງ F115. ອໍ ມື້ນີ້ເຮົາຈະມາຖາມກ່ຽວກັບວິຊາບໍລິຫານຄວາມສ່ຽງ ວ່າຈະເຂົ້າໃຈແນວໃດກ່ຽວກັບວິຊາບໍລິຫານຄວາມສ່ຽງ ເຊິ່ງທີ່ຜ່ານມາໄດ້ຮຽນວິຊາບໍລິຫານຄວາມສ່ຽງຢູ່? ແມ່ນ ໄດ້ຮຽນ ແລ້ວກໍຕອນນີ້ກໍກຳລັງຮຽນຢູ່. ອໍ ຄັນຊັ້ນມື້ນີ້ເຮົາມີຄຳຖາມຢູ່ສອງຄຳຖາມຈະມາຖາມ ເຊິ່ງຄຳຖາມທຳອິດກໍແມ່ນ ຄວາມສ່ຽງແມ່ນຫຍັງ? ສຳລັບຄວາມສ່ຽງ ຄວາມສ່ຽງແມ່ນໝາຍເຖິງສິ່ງທີ່ຈະເກີດຂຶ້ນໃນອະນາຄົດ ຫຼືວ່າເກີດຂຶ້ນປັດຈຸບັນ ແຕ່ທຸກຄົນທີ່ເຮັດການລົງທຶນແມ່ນບໍ່ຢາກໃຫ້ເກີດຄວາມສ່ຽງ ຫຼືວ່າບໍ່ປາດຖະໜາໃຫ້ມັນເກີດຂຶ້ນ. ໂດຍ ອັນນັ້ນກໍເປັນຄຳຖາມທີໜຶ່ງເນາະ ເຮົາມາຄຳຖາມທີສອງ ມີຄວາມເຂົ້າໃຈແນວໃດກ່ຽວກັບຄວາມສ່ຽງທາງດ້ານສິນເຊື່ອ? ສຳລັບຄວາມສ່ຽງທາງດ້ານສິນເຊື່ອນີ້ແມ່ນ ຖ້າຖານະທີ່ເຮົາເປັນທະນາຄານ ຫຼືວ່າອົງກອນໜຶ່ງ ຫຼືວ່າຫົວໜ່ວຍທຸລະກິດໜຶ່ງ ເຊິ່ງປ່ອຍສິນເຊື່ອໃຫ້ກັບລູກຄ້າ ເຊິ່ງຄວາມສ່ຽງນັ້ນກໍໝາຍເຖິງລູກຄ້າບໍ່ປະຕິບັດຕາມສັນຍາທີ່ເຮົາຕົກລົງກັນໄວ້ ຫຼືວ່າຊຳລະເງິນບໍ່ຖືກກຳນົດເວລາ ບໍ່ພໍບໍ ຫຼືວ່າອາດຈະບໍ່ຊຳລະເລີຍ ຫຼືວ່າອາດຈະກາຍເປັນໜີ້ສູນ. ຂອບໃຈ. ແລ້ວເຮົາກໍໄດ້ເຂົ້າໃຈຢ່າງລຶກເຊິ່ງກ່ຽວກັບສອງຄຳຖາມທີ່ເຮົາໄດ້ຖາມໄປແລ້ວ ເຊິ່ງຈະເປັນຄົນສຳພາດຄົນທຳອິດ. ຕໍ່ໄປເຮົາກໍຈະໄດ້ໄປພົບກັບຜູ້ທີສອງ. ສຸດທ້າຍນີ້ກໍຂໍຂອບໃຈຜູ້ມາໃຫ້ສຳພາດ. ເຮົາໄປສຳພາດຄົນຕໍ່ໄປກັນເລີຍ. ຊື່ສຽງນາມວ່າຈັ່ງໃດເນາະ? ໂດຍ ນ້ອງເອງນີ້ຊື່ວ່າ ນາງ ມຸກຕະດາ ສີໂຄ ສັງກັດຫ້ອງ F115. ໂດຍ ມື້ນີ້ພວກເຮົາຫ້ອງ B215 ເນາະ ຢາກມາຖາມຄວາມເຂົ້າໃຈກ່ຽວກັບບໍລິຫານຄວາມສ່ຽງທາງດ້ານອັດຕາດອກເບ້ຍເນາະ ເຊິ່ງນັກສຶກສາມີຄວາມເຂົ້າໃຈຈັ່ງໃດ? ໂດຍ ສຳລັບຄວາມເຂົ້າໃຈຂອງນ້ອງເນາະ ນ້ອງເອງຄິດວ່າຄວາມສ່ຽງທາງດ້ານອັດຕາດອກເບ້ຍ ແມ່ນຄວາມສ່ຽງທີ່ເກີດຈາກອັດຕາຜົນຕອບແທນຈາກການລົງທຶນ ເນື່ອງມາຈາກວ່າມີການປ່ຽນແປງໃນທາງອັດຕາດອກເບ້ຍຂອງຕະຫຼາດ ຈຶ່ງເກີດໃຫ້ເຮັດມີຄວາມສ່ຽງທາງດ້ານອຳນາດ. ໂດຍເນາະ ເຊິ່ງນັກສຶກສາກໍໄດ້ມີຄວາມເຂົ້າໃຈຢ່າງທີ່ ກໍໄປສຳພາດຄົນຕໍ່ໄປກັນເລີຍ. ສະບາຍດີ. ສະບາຍດີ. ສະບາຍ. ຊື່ຫຍັງເນາະ? ນ້ອງຊື່ ນ້ອຍລະວັນ ສັງກັດຢູ່ຫ້ອງ F1. ຂໍຖາມແດ່ກ່ຽວກັບວິຊາບໍລິຫານຄວາມສ່ຽງ. ການບໍລິຫານຄວາມສ່ຽງແມ່ນຫຍັງ? ສຳລັບຄວາມເຂົ້າໃຈຂອງນ້ອງ ຄວາມສ່ຽງແມ່ນຫຍັງຊີ້ຫວາ? ໂດຍ. ຄວາມສ່ຽງແມ່ນທຸກສິ່ງທຸກຢ່າງທີ່ອົງກອນໃດອົງກອນໜຶ່ງບໍ່ປາດຖະໜາ ແລະ ເພາະວ່າຄວາມສ່ຽງນັ້ນມັນເປັນສິ່ງທີ່ບໍ່ດີຕໍ່ອົງກອນ. ຍ້ອນຫຍັງມັນຈຶ່ງເຮັດໃຫ້ມີການບໍລິຫານ? ອໍ ການບໍລິຫານຄວາມສ່ຽງ ເພາະວ່າເຮົາຈະມີການບໍລິຫານຈັດວາງເພື່ອເຮັດໃຫ້ບໍ່ເກີດມີຄວາມສ່ຽງຫຼາຍຂຶ້ນ ເພາະວ່າຄວາມສ່ຽງໜຶ່ງ ທຸກໆອົງກອນແນ່ນອນຢູ່ແລ້ວວ່າບໍ່ຢາກໃຫ້ຈະມີສິ່ງທີ່ແບບຫຼຸບທຶນບໍ່ ແມ່ນຫຍັງນະ ແລ້ວເຮົາຈະມີການບໍລິຫານໃຫ້ມີຄວາມສ່ຽງຫຼຸດລົງ.